ສະບາຍດີທຸກຄົນ, ຕອນນີ້ລາຢູ່ທີ່ງານສຳມະນາກ່ຽວກັບວຽກງານສິ່ງແວດລ້ອມ ເຮົາທີ່ພີ່ສະໝັກໂດຍ ໂອ້ ສະບາຍດີ ດຽວນີ້ມາ ອັນນີ້ເຈີໂອລົດເດີຍໆນະ ໂອລົດເປັນ ທາງວ່າເປັນອິນຟລູເອນເຊີຈາກເກົາຫຼີເນາະ ເອີ້ນຊັ້ນຊະ ເປັນໃດມາມື້ນີ້? ມັນຄ້າຍໆຄືມັນເປັນສິ່ງທີ່ຂ້ອຍຄິດເປັນເລື່ອງໜຶ່ງ ການກະຈາຍຄວາມຮູ້ເລື່ອງປ່າໃຫ້ຄົນນີ້ຄ່ອນຂ້າງດີ ແຕ່ວ່າຂ້ອຍເຮັດໄດ້ບໍ່ດີປານໃດ ແລ້ວຢູ່ນີ້ເພາະວ່າມັນອາດຈະຊ່ວຍກະຕຸ້ນໄວໜຸ່ມທີ່ໄດ້ຄິດເນາະ ແລ້ວກໍນັກຮຽນທີ່ມາຟັງໄດ້ດີກວ່າ. ແມ່ນ ປຶ້ມໃຈທີ່ເຫັນແລ້ວ ຮູ້ສຶກປຶ້ມໃຈແທນເນາະ ທີ່ວ່າລຸ້ນໃໝ່ນີ້ກໍຕ້ອງມີໃຈອະນຸລັກໃນການອະນຸລັກຊັບພະຍາກອນທຳມະຊາດ ແລ້ວຄວາມຄາດຫວັງເດ ຢາກ ຄິດວ່າງານນີ້ນີ້ ມັນຄວາມຄາດຫວັງເຮົາຢາກເຫັນຫຍັງ? ບໍ່ເອົາຫຼາຍດອກ ຂ້ອຍຂໍແຄ່ພວກເຈົ້າໄປປ່າແລ້ວບໍ່ຖິ້ມຂີ້ເຫຍື້ອ ເອົາແຄ່ນີ້ ເລີ່ມຕົ້ນງ່າຍໆກ່ອນກໍພໍແລ້ວ ເພາະວ່າແຄ່ນີ້ແບບກະຈາຍໄປແຄ່ນີ້ກໍເຫຼືອເຟືອແລ້ວ. ໄປຫຼາຍບ່ອນ ຮູ້ສຶກວ່າເຫັນຂີ້ເຫຍື້ອ ມັນເປັນບັນຫາສຳຄັນເລີຍ ຢາກໃຫ້ທຸກຄົນມີຈິດສຳນຶກໜ້ອຍໜຶ່ງເນາະ. ມັນເປັນ ມັນເປັນເລື່ອງ ແມ່ນແຫຼະ ພື້ນຖານເລີຍຫັ້ນແຫຼະ ທີ່ວ່າຫັ້ນນະ. ເວົ້າງ່າຍໆ ຄັນນັ້ນຕ້ອງຖິ້ມຂີ້ເຫຍື້ອແລ້ວເຮົາໄດ້ໄປປ່າເດີ. ໂອເຄເນາະ ຂອບໃຈ.